ປະທານສານປະຊາຊົນພາກເໜືອ ພ້ອມດ້ວຍຄະນະ ລົງເຄື່ອນໄຫວເຮັດວຽກງານວິຊາສະເພາະ ຢູ່ສານປະຊາຊົນເຂດ 1 ແຂວງໄຊຍະບູລີ. ປະທານສານປະຊາຊົນພາກເໜືອ ພ້ອມດ້ວຍຄະນະ ລົງເຄື່ອນໄຫວວຽກງານວິຊາສະເພາະ ຢູ່ສານປະຊາຊົນເຂດ 1 ແຂວງໄຊຍະບູລີ, ເຊິ່ງນຳພາໂດຍທ່ານ ທອງໄມ ມູນບັນດິດ ປະທານສານປະຊາຊົນພາກເໜືອ, ມີຄະນະປະທານສານປະຊາຊົນເຂດ 1 ແຂວງໄຊຍະບູລີ ພ້ອມດ້ວຍຜູ້ພິພາກສາ, ຜູ້ຊ່ວຍຜູ້ພິພາກສາ, ຈ່າສານ ແລະ ພະນັກງານລັດຖະກອນຂອງສານປະຊາຊົນເຂດ 1 ແຂວງໄຊຍະບູລີເຂົ້າຮ່ວມ. ທ່ານ ແຂກ ສີລາມາດ ປະທານສານປະຊາຊົນເຂດ 1 ແຂວງໄຊຍະບູລີ ໄດ້ຂຶ້ນລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະໃນໄລຍະຜ່ານມາ, ເຊິ່ງສານປະຊາຊົນເຂດ 1 ແຂວງໄຊຍະບູລີ ແມ່ນໄດ້ສຸມໃສ່ໃນການສຶກສາອົບຮົມການເມືອງແນວຄິດໃຫ້ພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນເປັນບັນຫາສຳຄັນ, ພ້ອມທັງນຳພາປະຕິບັດໜ້າທີ່ວຽກງານວິຊາສະເພາະທີ່ໄດ້ຮັບການມອບໝາຍຢ່າງຕັ້ງໜ້າ ແລະ ມີຜົນສຳເລັດຫຼາຍດ້ານ, ເຊິ່ງສະແດງອອກໃນໄລຍະຜ່ານມາ ໄດ້ມີຄະດີຄ້າງມາທັງໝົດ 22 ເລື່ອງ, ເຂົ້າໃໝ່ 52 ເລື່ອງ, ລວມທັງໝົດ 74 ເລື່ອງ, ແກ້ໄຂໄດ້ 65 ເລື່ອງ, ເທົ່າກັບ 87.83 ສ່ວນຮ້ອຍຂອງຄະດີທັງໝົດ. ຖ້າທຽບໃສ່ແຜນການແລ້ວເຫັນວ່າລື່ນແຜນການຢູ່ 2.83 ສ່ວນຮ້ອຍ, ຍັງຄ້າງພວມສືບຕໍ່ເກົ້າເລື່ອງ. ໃນນີ້ມີຄະດີແພ່ງເຈັດເລື່ອງ, ຄະດີຄອບຄົວສອງເລື່ອງ, ເທົ່າກັບ 12.16 ສ່ວນຮ້ອຍ. ຄະດີທີ່ແກ້ໄຂແລ້ວຂໍອຸທອນຫ້າເລື່ອງ, ຄະດີແພ່ງສີ່ເລື່ອງ, ຄະດີອາຍາໜຶ່ງເລື່ອງ. ຈາກນັ້ນ, ທ່ານ ທອງໄມ ມູນບັນດິດ ກໍໄດ້ສະເໜີປະເດັນເຈາະຈີ້ມ, ສົນທະນາ, ແລກປ່ຽນບົດຮຽນເຊິ່ງກັນແລະກັນ ເພື່ອເປັນການຊອກຫາສາເຫດ ແລະ ວິທີແກ້ໄຂ, ເປັນຕົ້ນແມ່ນ ການເຮັດໜ້າທີ່ວຽກງານວິຊາສະເພາະ ແລະ ການນຳໃຊ້ກົດໝາຍແຕ່ລະມາດຕາເຂົ້າໃນຄະດີແຕ່ລະເລື່ອງໃຫ້ສອດຄ່ອງ ແລະ ຖືກຕ້ອງຕາມກົດໝາຍທີ່ໄດ້ກຳນົດໄວ້, ພ້ອມທັງໄດ້ຍົກບາງບັນຫາວິຊາການທີ່ຜ່ານການຕິດຕາມ, ກວດກາທີ່ພົບເຫັນໃນການດຳເນີນຄະດີຂຶ້ນມາເປັນການແລກປ່ຽນບົດຮຽນໃນການຄົ້ນຄວ້າ ແລະ ພິຈາລະນາແຕ່ລະບັນຫາຕາມລຳດັບ, ເປັນຕົ້ນແມ່ນຂັ້ນຕອນການດຳເນີນໃນແຕ່ລະຄະດີ, ໂດຍມີການໂຕ້ແຍ່ງ, ໂຕ້ຖຽງຂອງຄູ່ຄວາມ, ໂຈດ ຫຼື ໂຈດທາງແພ່ງ, ຈຳເລີຍ ແລະ ບຸກຄົນທີສາມ ຫຼື ຜູ້ຖືກເສຍຫາຍ ຕາມລະບຽບກົດໝາຍ, ເພື່ອໃຫ້ພິຈາລະນາຕັດສິນຖືກຕ້ອງຕາມຄວາມເປັນຈິງຂອງຄະດີສອດຄ່ອງ ແລະ ຖືກຕ້ອງກັບລະບຽບກົດໝາຍ. ການຖອດຖອນບົດຮຽນໃນຄັ້ງນີ້ກໍເພື່ອເປັນແນວທາງໃນການດຳເນີນຄະດີໃຫ້ຄົບຖ້ວນ, ພາວະວິໄສ ແລະ ວ່ອງໄວ.